ນີ້ບັນຍາກາດຕອນເຊົ້າວັນອາທິດ. ມື້ນີ້ຂ້ອຍກະມານອນຢູ່ດິນ. ມື້ນີ້ຕື່ນແຕ່ເຊົ້າໆມາ ຂ້ອຍກະມາຫາປູກພວກແກ່ນສາລີເພີ່ມເປັນຄຸ້ມໄປຊີ້ ເພາະວ່າຂ້ອຍຊິອັນນະ ປູກອີກຕື່ມ. ຕົວປູກຊຸດເກົ່າຫັ້ນມັນຂາດນ້ຳໄປຊ່ວງໜຶ່ງເນາະ ແລ້ວມັນກະເລີຍຕາຍ. ລອດຢູ່ປະມານສອງຕົ້ນນີ້ແຫຼະ. ອັນນີ້ຂ້ອຍກະມາປູກໃໝ່ ເພາະວ່າມັນຊິເຂົ້າຍາມຝົນລະ. ກະອາໄສນ້ຳຝົນໃຫ້ມັນຫົດນ້ຳໃຫ້ໄປເລີຍ. ອັນນີ້ກະເປັນນ້ຳບາດານ. ອັນນີ້ພໍ່ຂ້ອຍມາເທທັບທາງຂ້າງອີກຕື່ມ ກັນໜາໄວ້ຊີ້ເລີຍ. ຄືຊິເຂົ້າເອົາບໍ່ໄດ້ແລ້ວເນາະ ພວກໂຈນ. ຂະໜາດມີແຕ່ພາວະນາຢ່າໃຫ້ໄດ້ເປັນຫຍັງ, ຄັນມັນມີບັນຫາມານີ້ ໂອ້ ລຳບາກ ຈະຕ້ອງມາທຸບແກ້ໄຂອີກ. ອັນນີ້ກະແລ້ວລຽບຮ້ອຍເນາະ ກະຖືວ່າປອດໄພໄປລະ. ແຕ່ກະບໍ່ຮູ້ວ່າເຂົາຊິເອົາໄດ້ດ້ວຍວິທີໃດດອກ. ຊ່ຳນີ້ກະຖືວ່າປອດໄພໄປຫຼາຍເຕີບ. ຕອນເຊົ້າມື້ນີ້ຂ້ອຍກະໄປຫາ ຫຼັງຈາກປູກແກ່ນສາລີແລ້ວ ຂ້ອຍກະໄປຫາເກັບຂີ້ງົວຢູ່ບໍລິເວນແຖວນີ້ ເອົາມາໝັກປະສົມໄວ້ເຮັດເປັນປຸຍພວກນີ້. ອັນນີ້ກະເປັນກອງດິນເກົ່າທີ່ຂ້ອຍເຮັດຊຸດກ່ອນ ແຕ່ໃສ່ຂີ້ງົວຂີ້ໝາໄດ້ໜ້ອຍດຽວ. ອາທິດນີ້ກະໄປຫາເກັບມາໃສ່ອີກຕື່ມ ເພາະວ່າຊ່ວງນີ້ມັນວ່າງ ບໍ່ໄດ້ເຮັດດິນບລັອກເທື່ອ. ເກັບມາໃສ່ຢູ່ກອງໜຶ່ງ. ຢູ່ບ່ອນນີ້ກະເປັນກອງທີ່ຂ້ອຍເຮັດໄວ້ແຕ່ດົນລະ ອັນນີ້ກະ ແຕ່ກະຫາເກັບມາສະສົມໄວ້. ອັນນີ້ກະ ໂຕນີ້ນີ້ກະພ້ອມເອົາໄປເຮັດເປັນປຸຍບຳລຸງຕົ້ນໄມ້ກະໄດ້ລະ. ອັນນີ້ຂ້ອຍກະເກັບມາເພີ່ມໄວ້ອີກຕື່ມ. ອັນຂ້ອຍເອົາໄມ້ສຽບໄວ້ແບບຊີ້ເປັນບ່ອນຂ້ອຍປູກສາລີໃຊ່ ເພື່ອຊິໄດ້ຮູ້ວ່າມັນຂຶ້ນຫຼືບໍ່ຂຶ້ນ. ຄັນບໍ່ໝາຍໄວ້ບໍ່ຮູ້. ໂຕນີ້ກະເປັນດິນບລັອກທີ່ເຮັດໄວ້ກ່ອນພວກໂຈນມັນຊິມາລັກໄດ້ ຂ້ອຍກະໄດ້ຊ່ຳນີ້ລະ. ສະເລ່ຍລະກະ 377 ກ້ອນຢູ່ໃນນີ້. ອັນນີ້ຂ້ອຍກະໄປຫາເກັບດິນຢູ່ເຂດນີ້ມາໃສ່ນີ້. ອັນນີ້ກະດຽວຂ້ອຍຊິເຮັດເປັນບ່ອນປູກເຄື່ອງປູກຊະນີ້ອີກຕື່ມບ່ອນໜຶ່ງ. ດຽວຊິໄປເກັບຂີ້ງົວມາປະສົມໃສ່ກອງນີ້ ໄດ້ເທົ່າໃດກະຊິແລ້ວລະ ກະຊິພໍລະບ່ອນນີ້. ຫຼັງຈາກເຮັດພວກນີ້ແລ້ວ ຂ້ອຍກະຊິໄປແປງແມ່ແບບອັດດິນບລັອກ. ບ່ອນເຂດນີ້ຂ້ອຍກະປູກສາລີໃສ່ ເປັນສາລີເຫຼືອງກັບສາລີກຳ ປູກໃສ່ຕາມເຂດນີ້. ບ່ອນນີ້ນີ້ກະຊິເຮັດເປັນບ່ອນປູກອັນນ່າ ເຄື່ອງປູກໃສ່ ຂຸດໄວ້. ດຽວຊິໄປຫາເກັບຂີ້ງົວມາໃສ່ກ່ອນ. ໂຕນີ້ເປັນໜໍ່ໄລ່ມັນອອກ ຍັງບໍ່ຮອດຍາມມັນເທື່ອ ແຕ່ຢູ່ກໍນີ້ມັນອອກຢູ່ດວງໜຶ່ງ. ສົງໄສມັນລົງລະດູ. ອັນນີ້ກະຊິເຂົ້າເດືອນ 6 ລະ ປະມານເດືອນ 6 ເດືອນ 7 ໜໍ່ໄລ່ກະຊິເລີ່ມອອກ. ອັນນີ້ບັນຍາກາດຢູ່ນີ້ ມື້ຄືນນີ້ຝົນຕົກ ມານອນຢູ່ນີ້ຕອນແລງວັນເສົາ. ມື້ນີ້ກະຕອນເຊົ້າມາກະອາກາດກະສົດຊື່ນແຈ່ມໃສດີ. ຢູ່ເຂດນັ້ນກະເປັນແປ້ນເນາະ ບ່ອນນີ້ກະແປ້ນໜ້ອຍໜຶ່ງ. ເຂດນີ້ນີ້ກະແປ້ນຫຼາຍເຕີບ ເພາະວ່າພໍ່ກັບແມ່ຂ້ອຍມາເສຍຫຍ້າອອກ. ບ່ອນອັນນັ້ນຂ້ອຍມາເສາະຫຍ້າອອກມື້ວານນີ້ ວັນສຸກຕອນແລງຂ້ອຍມານອນຢູ່ນີ້. ຕອນເຊົ້າມາຂ້ອຍກະເສຍຫຍ້າຕາມເຂດນີ້ລະ. ດຽວຊິມາຖ່າຍໃຫ້ເບິ່ງເນາະ ຕອນຄິດວ່າເຮັດແບບອັດບລັອກໜ້າຈະແລ້ວຢູ່ມື້ນີ້. ດຽວຊິມາຖ່າຍອັບເດດໃຫ້ເບິ່ງວ່າມັນຊິເປັນຈັ່ງໃດ. ດຽວຊິໄປຫາເກັບຂີ້ງົວເພີ່ມກ່ອນ.